ດວງອາທິດເປັນດາວເລີກດວງໜຶ່ງຢູ່ໃນລະບົບສຸລິຍະຈັກກະວານ. ມັນເປັນແກນກາງຂອງລະບົບສຸລິຍະຈັກກະວານ, ເຊິ່ງມີມວນສານຫຼາຍກວ່າດວງດາວອື່ນໆ. ດວງອາທິດກໍມີການໝູນຮອບປິ່ນອ້ອມຕົວມັນເອງ. ໃນດວງອາທິດ, ການໝູນຮອບປິ່ນອ້ອມຕົວມັນເອງນັ້ນ ຈະໝູນຮອບແຕ່ຊ້າຍໄປຫາຂວາ. ອັດຕາຄວາມໄວຂອງການໝູນຮອບແມ່ນ 215 ກິໂລແມັດຕໍ່ 1 ວິ ຫຼື 1 ປີແສງທຸກໆ 1400 ປີ. ເຫດການທີ່ວ່າດວງອາທິດປິ່ນອ້ອມຕົວມັນເອງນັ້ນ ໄດ້ສ້າງແຮງດຶງດູດອັນມະຫາສານໃຫ້ແກ່ຕົວມັນເອງ ແລະ ບັນດາດວງດາວທີ່ປິ່ນອ້ອມດວງອາທິດໃຫ້ມີຄວາມດຸ່ງດ່ຽງກັນ. ນອກຈາກນັ້ນ, ການໝູນຮອບຂອງດວງອາທິດກໍຍັງກໍ່ໃຫ້ເກີດໝີ່ຈຸດຳ. ການທີ່ກໍ່ໃຫ້ເກີດໝີ່ຈຸດຳຂອງດວງອາທິດນັ້ນເນື່ອງມາຈາກການໝູນຮອບປິ່ນອ້ອມຕົວມັນເອງຂອງດວງອາທິດ ຈະເກີດມີທົ່ງໄຟຟ້າແມ່ເຫຼັກ, ເຮັດໃຫ້ທົ່ງໄຟຟ້າແມ່ເຫຼັກບິດເບືອນໃນບໍລິເວນທີ່ທົ່ງໄຟຟ້າແມ່ເຫຼັກມີກຳລັງແຮງສູງ. ເສັ້ນແຮງແມ່ເຫຼັກດັ່ງກ່າວຈະກັດອະນຸພາກ, ເຮັດໃຫ້ອະນຸພາກຂອງກາສຮ້ອນຂຶ້ນ ຫຼຸດອອກມາໄວ້ຢູ່ໃນຊັ້ນໂທໂຕສະເຟຍ. ເມື່ອກາສເຢັນລົງກໍຈະລົງຕຳແໜ່ງເກົ່າ, ເຮັດໃຫ້ແນມເຫັນເປັນສີຄ້ຳ ຫຼື ເກີດເປັນຈຸດດຳຂຶ້ນທີ່ຢ່າງໃຫຍ່ຢູ່ຕາມພື້ນຜິວຂອງດວງອາທິດ ທີ່ເອີ້ນວ່າຈຸດດຳ ຫຼື ຊັນສະປອດ. ຊັນສະປອດດັ່ງກ່າວເປັນຕົວກະຕຸ້ນກໍ່ໃຫ້ເກີດມີພາຍຸສຸລິຍາທີ່ຮ້າຍແຮງເຂົ້າສູ່ໂລກອັນມະຫາສານ. ນອກຈາກນັ້ນ, ຢູ່ໃນບໍລິເວນຈຸດດຳຂອງດວງອາທິດນີ້ ຈະເກີດຢູ່ຊັ້ນໂທໂຕສະເຟຍ ແລະ ສູນກາງທີ່ດຳກວ່າໝູ່ເອີ້ນວ່າເງົາມືດ. ໃນບໍລິເວນຈຸດນີ້ບໍ່ໄດ້ມືດໄປຕາມທີ່ບາງຄົນເຂົ້າໃຈ. ຈຸດເຫຼົ່ານີ້ມີຄວາມສະຫວ່າງ ແລະ ຄວາມຮ້ອນສູງຫຼາຍ, ບາງຈຸດມີອຸນຫະພູມສູງເຖິງ 3800 ເຖິງ 4500 ແກນວິນ. ແຕ່ທີ່ເຫັນວ່າມືດ ເປັນພຽງຄວາມຮູ້ສຶກທີ່ເກີດຈາກແສງສະຫວ່າງທີ່ຈາງກວ່າໃນຊັ້ນໂທໂຕສະເຟຍກັບຈຸດເຫຼົ່ານີ້ ຈຶ່ງເຮັດໃຫ້ເຮົາເຫັນວ່າຈຸດເຫຼົ່ານີ້ເປັນຈຸດດຳ. ຮູບຮ່າງ ແລະ ຂະໜາດຂອງຈຸດດຳເຫຼົ່ານີ້ປ່ຽນແປງໄປຕະຫຼອດເວລາ. ຈຸດດຳອາດຈະເກີດຂຶ້ນ ແລະ ຫາຍໄປບໍ່ພາຍໃນຫຼາຍຊົ່ວໂມງ ຫຼື ອາດຈະຄຸມຢູ່ຫຼາຍໆເດືອນກໍໄດ້ ຂຶ້ນກັບຂະໜາດຂອງຈຸດ. ນອກຈາກນີ້, ຈຸດດຳຍັງເຄື່ອນທີ່ໄປຕາມການໝູນຮອບຂອງດວງອາທິດອີກດ້ວຍ. ດັ່ງນັ້ນ, ຈຸດດຳຈຶ່ງມີຈຳນວນທີ່ບໍ່ແນ່ນອນ.